ປາດໂທ້ ປ້າລຸງເອີຍເນາະ ບາດແດດກໍແດດ ແດດ ແດດແທ້ແດດວ່າເນາະ ບາດເພິ່ນຕົກກໍຕົກ ຕົກແທ້ຕົກວ່າ ປ້າລຸງເອີຍເນາະ. ນີ້ແຫຼະເພິ່ນວ່າບໍ່ມີຫຍັງພໍດີ ປ້າລຸງເອີຍເນາະ ບໍ່ມີຫຍັງພຽບພ້ອມທຸກຢ່າງເນາະ ບໍ່ມີຫຍັງຊິພໍດີໄປເບິດທຸກຢ່າງ ປ້າລຸງເອີຍເນາະ. ຟ້າຝົນນີ້ກໍຄືກັນ ບັດຍາມເພິ່ນຕົກນີ້ກໍຕົກ ຕົກ ປ້າລຸງເອີຍເນາະ. ບັດຍາມເພິ່ນແດດກໍມີແຕ່ແດດ ປ້າລຸງເອີຍເນາະ. ພີ້ ທາງເຂົາແມ່ນ້ອງນິວກໍໄດ້ ໄຮ່ນີ້ງາມໆ ປ້າລຸງເອີຍເນາະ. ທີ່ວ່າໄຮ່ມື້ທຳອິດທີ່ແມ່ນ້ອງຈຸກກັບປ້າໃຫຍ່ປ້າງາມເພິ່ນມາດຳຊ່ອຍມື້ນະ ປ້າລຸງເອີຍເນາະ. ງາມໆເລີຍໂຕນີ້ເນາະ ມື້ທຳອິດເລີຍ ເບ້ຍຫຍ້າກຳລັງຂຶ້ນ ປ້າລຸງເອີຍເນາະ. ເອົາ ບາດນີ້ຕັດພາບມາທາງນີ້ ບາດນີ້ປ້າລຸງເອີຍ ເປັນສີເຫຼືອງໆ ຫົວຫຍຸ້ງຫົວຍອງທາງນີ້ເນາະ. ເປັນແນວໃດເນາະ ຄືຈັ່ງວ່າອັນນັ້ນແທ້ເນາະ ທາງນີ້ປ້າລຸງເອີຍ ຄືເປັນເຫຼືອງໆ ຄືຫົວຫງອກຫົວໂຄນແທ້ເນາະ. ໂທ້ ປ້າລຸງເອີຍ ເປັນແນວໃດເດ້ເນາະ. ອັນນີ້ເປັນເຂົ້າຈ້າວ ປ້າລຸງເອີຍເນາະ ເຂົ້າຈ້າວ ແຕ່ຕອນເຮົາດຳນະ ເພິ່ນຢາກອ່ອນ ເພິ່ນຢາກອ່ອນຜຸຍ ປ້າລຸງເອີຍເນາະ. ຄ້າຍວ່າແມ່ນ້ອງນິວໃສ່ຜຸຍແບບວ່າກະດົນເຕີບໄດ໋ ປ້າລຸງ ປະມານຢູ່ທິດກວ່າ ຫຼື 2 ທິດນີ້ແຫຼະເນາະ ເຮົາຈັ່ງໄດ້ດຳ. ແຕ່ວ່າມັນຍັງອ່ອນເນາະ ເປັນນຳແມ່ນ້ອງນິວໃສ່ຫຼາຍບໍ່ຕອນນັ້ນເນາະ ທີ່ວ່າເຮົາຫຼົກງ່າຍໆຕອນນັ້ນ ປ້າລຸງເອີຍ ມັນກະເລີຍເຫຼືອງບາດນີ້ເນາະ. ຕອນນັ້ນນະນ້ຳຖ້ວມ ນ້ຳຖ້ວມຕອນອັນຝົນຕົກໃໝ່ນະ ປ້າລຸງເອີຍເນາະ. ນີ້ເບິ່ງແດ່ ກຳລັງແຕກຂຶ້ນມາ ກຳລັງຊິໄຄຂຶ້ນມາໜ້ອຍໜຶ່ງ ປ້າລຸງເອີຍເນາະ ຄືສີເຫຼືອງໆເນາະ. ບັດນ້ຳບັດປະບາດນີ້ເບິ່ງແດ່ ເພາະວ່າຕອນນັ້ນນະແມ່ນ້ອງນິວຫັ້ນເປັ່ງອອກ ປ້າລຸງເອີຍເນາະ ມັນເຫຼືອງ ມັນເຫຼືອງແບບວ່າມັນນ້ຳຫຼາຍຫັ້ນນະ ປ້າລຸງເອີຍເນາະ. ນ້ຳຫຼາຍແລ້ວມັນເຫຼືອງ. ໂອ້ ອັນນີ້ບາງກົກບາງກໍເພິ່ນກະຕຸຍໄປນຳເດ້ນີ້ເນາະ ຮຽບຮ້ອຍໄປນຳແລ້ວ ບາງກົກກະໄດ້. ນີ້ທາງນີ້ປ້າລຸງເອີຍ ຈັກຄວາມຊິວ່າບາດນີ້ເນາະ ດຳນາແລ້ວພັດເຫຼືອງຮຸ່ງສະລຶຢູ່. ປ້າລຸງເອີຍ ຜ່ານໄປນີ້ກະຊິເຂົ້າທິດແລ້ວເດ້ນີ້ເນາະ ທີ່ວ່າເຮົາດຳແລ້ວນີ້ ປ້າລຸງເອີຍເນາະ. ແຕ່ວ່າມັນຍັງບໍ່ງາມຢູ່ເນາະ ກະຊິຍັງຢູ່ດອກ ປ້າລຸງເອີຍເນາະ ກະຊິບໍ່ນັ້ນປານໃດຕິເນາະ. ນີ້ປ້າລຸງເອີຍ ຍັງໃບຫງອກຢູ່ ຍັງບໍ່ທັນຖອນໃບໃໝ່ຢູ່ເນາະ. ແຕ່ວ່າບາງໄຮ່ກະມັນອ່ອນແຮງ ເພິ່ນກະຮຽບຮ້ອຍໄປນຳນີ້ ປ້າລຸງເອີຍເນາະ. ນີ້ເບິ່ງຊິ ຊ່າງເປັນເນາະ. ນີ້ ຕົ້ນນີ້ ຕົ້ນນີ້ກະ ປ້າລຸງເອີຍ ເບິ່ງເດີ ແມ່ນ້ອງນິວຊິລອງດຶງເບິ່ງວ່າຮາກເພິ່ນຊິຍັງບໍ່. ຮາກເພິ່ນເນົ່າແລ້ວ ປ້າລຸງເອີຍເນາະ. ນີ້ ຮາກເພິ່ນບໍ່ແຕກ ແຕ່ວ່າຍັງ ເພາະວ່າມັນບໍ່ແຕກໃໝ່ເດ້. ເພິ່ນຢາກເນົ່າ ປ້າລຸງເອີຍເນາະ ເພາະວ່າຕອນນັ້ນກະມັນນ້ຳຫຼາຍ ແມ່ນ້ອງນິວກະເປັ່ງອອກເພື່ອຊິເບິດເລີຍ ປ້າລຸງເອີຍ ຕອນນັ້ນເນາະ ກະເລີຍເປັ່ງເຄາະ ເພາະວ່າມັນອ່ອນແຮງ ເພາະຍັງບໍ່ໄດ້ໃສ່ຮອດປຸຍສ່ຳໃດນີ້ ປ້າລຸງເອີຍເນາະ. ແຕ່ວ່າໂຕຊຸມເຮົາດຳກ່ອນນີ້ງາມຢູ່ ປ້າລຸງເອີຍ ຍັງບໍ່ທັນໃສ່ປຸຍຄືກັນ. ເອົາ ປ້າລຸງເອີຍເນາະ ຕັດພາບມາທາງນີ້ ບາດນີ້ ປ້າລຸງເອີຍເນາະ. ເອົາ ກ່ອນອື່ນ ປ້າລຸງເອີຍເນາະ ກາບທັກທາຍສະບາຍດີ ປ້າລຸງເອີຍເນາະ ສະບາຍດີ ແລະ ສະຫວັດດີປ້າລຸງ FC ກັນເບິດສູ່ຄູ່ສູ່ຄົນເດີ ປ້າລຸງເອີຍເນາະ. ເວົ້າຍາກແດ່ ປ້າລຸງເອີຍ ແມ່ນ້ອງນິວກະໄດ້ ເມື່ອວານນີ້ໄປດຶງແຂ້ວມາເນາະ ເພິ່ນກະເລີຍໃຫ້ໃສ່ອັນຢາງດຶງນຳ ປ້າລຸງເອີຍ. ກະເລີຍເວົ້າຍາກນຳແດ່ໜ້ອຍໜຶ່ງ. ຕອນນີ້ກະລົງມາ ຫ້ວຍ ມາພີ້ແຫຼະ ປ້າລຸງເອີຍເນາະ ລົງມາໄຮ່ນາ ມາເບິ່ງທາງພໍ່ບ້ານເຮົາຕັດຫຍ້າ ປ້າລຸງເອີຍ. ບໍ່ແມ່ນວ່າຕັດເຂົ້າໃດ໋ ປ້າລຸງເນາະ ຕັດຫຍ້າ ຕັດຫຍ້າ. ທາງພໍ່ບຸນເພິ່ນລົງມາ ເຊົ້ານີ້ເພິ່ນລົງມາແລ້ວກະ ມັນແດດແລ້ວກະພາກັນຂຶ້ນມື້ເຊົ້ານີ້ເນາະ ແຕ່ວ່າແມ່ນ້ອງນິວຍັງບໍ່ລົງມາມື້ເຊົ້ານີ້ ຊັກເສື້ອຜ້າແລ້ວກະແຕ່ງກິນເນາະ ເລີຍບໍ່ໄດ້ລົງມານຳ ຫາກໍຊິລົງມາເບິ່ງນຳເພິ່ນນີ້ແຫຼະ ປ້າລຸງ ເປັນຈັ່ງໃດເດ້ເນາະ ໂອ້ຍ ອອດໆຢູ່ທາງນັ້ນ ປ້າ ຫຍ້າປ້າລຸງຫຼາຍຄັກ ສຳຄັນມັນນີ້ກະເນາະ ໄປຕັດຂຶ້ນໃຫ້ງົວແທ້ອັນນີ້ພີ້ ຄັກອີ່ຫຼີນີ້ ໂອ້ ເບິ່ງເນາະ ທາງພໍ່ບຸນເຮົາ ມັນບໍ່ແມ່ນຕັດສັ້ນບໍ່ ຄືຕັດຍາວນີ້ເນາະ ຕັດສັ້ນໂພດໄປຈັກ ປ້າລຸງເອີຍ ອັນນັ້ນແມ່ນຕັດຍາວໂພດໄປຈັກເນາະ ຄືຍັງຍາວຢູ່ຫັ້ນນະ ຫຍ້າກໍຄືວ່າຫຍ້າຄັກຫຍ້າແນ່ ປ້າລຸງເອີຍ ຫຍ້າຈົນບໍ່ມີຮອດເຂົ້າເນາະ. ເຮັດໃຫ້ເຮົາດຳຕິດໆແມ່ນເລີຍ ຕອນເຮົາລົງມາດຳ ກຳລັງຂຽວງາມເລີຍ. ນີ້ເຂົ້າເພິ່ນລຳກ່ອນນີ້ເນາະ ເພິ່ນຈົນແຕກກົກແຕກກໍຈົນຊິກົມເບິດແຫຼະ. ຫຍ້າປ້າລຸງເອີຍ ຄັກອີ່ຫຼີເນາະ ຫຍ້າພິລຶກ ຫຍ້າ ເມືອມີຮອດເຂົ້າເນາະ. ໂອ້ ໂຕຫຍ້າໃຫ້ງົວເດ້ເນາະ ບໍ່ໄດ້ເອົາກະສອບມາຕັດໃຫ້ງົວປ້າລຸງເອີຍ ເບິ່ງນີ້ ໂອ້. ພໍ່ບຸນໄປຕັດເຂົ້າ ລວດເລັວທັນໃຈປ້າລຸງເອີຍ. ຕອນຫຍ້າຄັກແຮງ. ບ່ອນໃດມີກໍເຂົ້າກໍກໍໃຫຍ່ໆ ປ້າລຸງເນາະ ກໍບັກໃຫຍ່. ຕັດແລ້ວຈັກຊິເປັນແນວໃດແລ້ວປ້າລຸງເອີຍເນາະ ເພາະວ່າຫຍ້ານີ້ຫຼາຍກວ່າເຂົ້າ. ຕ່ຳຕົວສູງນຳແດ່ ປ້າລຸງເອີຍ. ກິນນ້ຳ ກິນນ້ຳ. ຕັດກໍໄດ້ ກາງ. ຮະ? ບໍ່ມີເຂົ້າເລີຍ. ບໍ່ມີບໍ່? ບໍ່ມີເຂົ້າ ຕັດເປັນເພື່ອນມັນກໍໄດ້. ແລ້ວບ່ອນໃດບໍ່ມີເຮົາກໍບໍ່ຕັດ. ເອົ້າ ບໍ່ມາຫາຫຍັງອັນນີ້ ໝອດໄດ້ໄໝ? ນ້ຳ ນ້ຳມັນເດີເຖົ້າ ນ້ຳມັນເຖົ້າ ນ້ຳມັນ. ເອົ້າ ມັນທົນເຄື່ອງຈັກ. ໂອ້ໂຫ ລະ ສະບາຍດີເດີພີ່ນ້ອງເດີ. ນ້ຳເຢັນໆ ແມ່ຊິວາງຢາແລ້ວພີ່ນ້ອງເອີຍ. ຊື່ນໃຈຈັກບາດ. ໂອ້ຍ ໃຜຊິວາງເນາະ ວາງຢານີ້ກໍແລ້ວແລ້ວ ມີຜູ້ຕັດຫຍ້າໃຫ້ແລ້ວ. ໂອ້ ຕັດຈົນບໍ່ໄປບ່ອນນີ້ ບໍ່ມີຫຍ້າ ບໍ່ມີເຂົ້າເລີຍ ຕິ. ຕັດຫຍ້າຄັນ ເປືອງນ້ຳມັນຊື່. ໂອ້ຍ ຊົງຊິມີຢູ່ແທ້ເພາະ ໂອ້ ເຫັນວ່າມີເດັກນ້ອຍກໍໄຄກວ່າໄປຈັກ. ບໍ່ມີເຂົ້າ ບໍ່ຄຸ້ມເລີຍ. ເບິດຫັ້ນສອງກໍຊິຕັດບໍ່? ເຫັນວ່າມີກະໂຫຼກະແຫຼແບບນີ້. ບໍ່ມີ ບໍ່ມີ ມີເຂົ້າ. ຫຍ້າພິດຶກດຽວເນາະ ຫຍ້າດີດອກອະ. ຕັດພາງມາຊື່ບັດນີ້ ມັນມີເຂົ້າກັນ. ຖ້າຊອມເບິ່ງວ່າມັນຂຶ້ນ ບໍ່ມີບໍ່? ເຫັນວ່າມີກະແຫຼກະຫຼາຍຕິ. ກົມໄດ້ຈັກເຄີຍບໍ່ເຂົ້ານີ້ ຕຸ້ຍໄດ້ຈັກນະ ຄືຕຸ້ຍແທ້. ຊິອອກແລ້ວບໍ່ຈັກ. ຍັງ. ຍັງຢູ່ບໍ່? ເຂົາ ເພາະວ່າເຂົ້າເຮົາມັນເປັນເຂົ້າງັນເດ້ເນາະ ເປັນເຂົ້າງັນທີ່ວ່າເຮົາ ສອງຜູ້ກ່ຽວກັນ. ບໍ່ແມ່ນເຂົ້າ 4 ເດືອນພຸ້ນບໍ່ຈັກເນາະພໍ່ເນາະ. ຄ່ອຍຕັດເທື່ອໜ້ອຍກໍໄດ້ ຫຍ້າມັນໜາມັນກໍຕັດໃໝ່. ຈ້າງພຽງຄົນ ຂ້ອຍມາຕັດເຂົ້າກ່ຽວ 4 ເດືອນພຸ້ນ. ມີຈັກເດືອນແລ້ວ? 2 ເດືອນປາຍ. ມາອີກສອງເທື່ອ ສູ້ເບິດບໍ່ຕັດ ຍັງໄດ້ຫຼາຍເທື່ອ. ເພື່ອໃຫ້ສອງເທື່ອກໍພໍດີເປັນ 2 ເດືອນ. ເວີ້ ເວົ້າໃຫ້ ທິດລະເທື່ອ ທິດໜຶ່ງມາເທື່ອໜຶ່ງ. ບໍ່ແມ່ນ ໄປທິດໜຶ່ງ ໄປທິດໜຶ່ງມາ. ເດືອນໜຶ່ງສີ່ເທື່ອຕັດ. ນັ້ນແຫຼະ. ບ້າດິ ເດືອນໜຶ່ງກໍສອງເທື່ອ. ອ້າວ ໄປທິດລະເທື່ອ. ທິດໜຶ່ງກໍ 7 ມື້ເລີຍ 7 ມື້ເຈົ້າຢູ່ພຸ້ນ ເຈົ້າມາ 3 ມື້. ເພາະວ່າ 3 ມື້ຄືບໍ່ໄດ້ຕັດເລີຍ. ເຈົ້າ ຈັ່ງວ່າ ຄັນມັນ ມື້ມັນບໍ່ມີວຽກເນາະ ຖືກມື້ມີວຽກກໍບໍ່ໄດ້ເຮັດ. ຂ້ອຍຢູ່ຂ້ອຍກໍຄ່ອຍຕັດໄປນຳກໍໄດ້ ມື້ເລັກມື້ນ້ອຍໄປ ຕອນເຊົ້າຕອນແລງ ມື້ໃດບໍ່ເມື່ອຍ. ເພິ່ນມີແຕ່ຈ້າງ ເປັນຫຍັງເນາະ. ເຮັດຫຍັງກໍໄດ້ ເຮັດນາມີຈ້າງ ບໍ່ໄດ້ຄຸ້ມເລີຍ. ຄືຊິບໍ່ໄດ້ ຄືອັນນີ້ບໍ່ຕ້ອງຈ້າງກໍໄດ້. ມັນມີແຕ່ຫຍ້າເດ້ ຫາຄົນມາຈ້າງກ່ຽວ ຈ້າງ. ມັນມີແຕ່ຫຍ້າ ຈ້າງມັນກໍ ເຮົາຈ້າງຕັດຫຍ້າຊື່ ກໍຈ້າງບໍ່ ກໍບໍ່ໄດ້ຈ້າງດອກ. ຄ່ອຍເຮັດໄປນີ້ແຫຼະ ມັນບໍ່ຄຸ້ມເລີຍ. ເຮົາຈ້າງກໍມັນບໍ່ໄດ້ມີເຂົ້ານະ ມີເຂົ້າໃຄຢູ່. ທຳຕັດຫຍ້າຖິ້ມຊື່ ບໍ່ແມ່ນຕັດເຂົ້າແລ້ວ. ຕັດຫຍ້າຖິ້ມ. ມາໂລດປີໜ້າ 2 ປີແລ້ວ. ປີໜ້າດຳເນາະ. ດຳຍັງແຫຼະ ເຮັດໄຖອີກ ປີໜ້າໄຖຫຼາຍໂລດ ໄຖໄວ້ຄືເກົ່າ. ປີໜ້າດຳເອົາ ແລ້ວກໍທັງໂນ້ນຫວ່ານເອົາບັດນີ້. ປີກ່ອນໄຖເປັນໂຄໂລເຄ ປີນີ້ມາໄຖອີກ ຄືເກົ່າແຫຼະ ເປັນໜອງໝົດນີ້ນະ. ສູດຫຍ້າຫຼາຍ ເອີ້ນວ່າສູດຫຍ້າຫຼາຍ. ກາຍນີ້ຍັງວ່າໄຄກວ່ານີ້ແຫຼະເນາະ. ປີກາຍນີ້ບໍ່ໄດ້ຄ່ອຍມີປານນີ້ໃດ໋. ປີກາຍນີ້ມີເປັນງານໄປເດັກນ້ອຍຊື່. ປີນີ້ຕິທົ່ວເບິດເລີຍ. ໄດ້ຢູ່ບໍ່ 10 ສອບເບິດນີ້? 10 ສອບ 5 ສອບ 10 ສອບ. ຍັງບໍ່ໄດ້ໃສ່ ຍັງບໍ່ໄດ້ໃສ່ປຸ໋ຍເລີຍໄດ໋ເຮີ້ຍນະ. ບໍ່ເປັນຕາໃສ່ດອກຕິ. ຖ້າຊອມເບິ່ງບັດເຂົ້າຄືນເນາະພໍ່ເນາະ. ໃສ່ປຸ໋ຍກໍສ່ຳເລັງຫຍ້າແລ້ວ ເອົາກຳຈັດຫຍ້າກ່ອນ. ປ່ອຍໄປຕາມທຳມະຊາດຫວາ? ອັນໃຫ້ເຮົາຖ້າໃຊ້ບັດຕອນມັນຖືພາກໍໄດ້ເນາະພໍ່ເນາະ. ແບບວ່າເຮົາຕັດນີ້ຫຍ້າມັນຕ້ອງຕາຍບັດນີ້ເນາະ. ບັດມັນ ອັນຊ່ວງມັນຖືພາແລ້ວເຮົາຈັ່ງຄ່ອຍລົງມາໃສ່ຫັ້ນນະ. ມີແຕ່ຄົນຕັດຫຍ້າຫຼາຍໆ ປະລຸງເຮັດນາໃຜກໍແຫວ່ງແຫວ່ງຢູ່ ເພາະວ່າໃຜກໍເຮັດນາຫວ່ານຫຼາຍປີນີ້. ທາງໃດກໍເຮັດນາຫວ່ານ. ກິນເຂົ້າຕູ້ນີ້ລາວດຳງາມຊ້ຳປີນີ້. ຄັກຊ້ຳ. ມາຕັດປ່ຽນບໍ່? ປ່ຽນກັນມາງານນັ້ນບາດນີ້. ໝ່ອງໃດບາດນີ້? ເອົາໝ່ອງໃດເພາະ ລອງດູ ແຕ່ວ່າບ່ອນໃດມັນບໍ່ມີເຮົາກໍບໍ່ຕັດ. ໂອ້ຍ ເຂົ້າ ໂອ້ຍ ຫາກິນໄປຈັ່ງໃດເນາະ. ມຸດລົງຄັກ ມຸດລົງແດ່. ຫຍ້າຄັນນາກໍຊິເອົາກະສອບມາເອົາເດ້ເນາະ ຕາມຄັນມັນນີ້ ຫຼາຍຊ້ຳ. ໄຮ່ບັກໃຫຍ່ບໍ່ມີເຂົ້າ ປ້າລຸງເອີຍເນາະ. ລຸບໆ ປີນີ້ບໍ່ໄດ້ເຂົ້າ ມີແຕ່ຫຍ້າ. ຝັ່ງນີ້ງາມຊ້ຳ ເພິ່ນດຳທາງນີ້. ຂອງເຮົາຫວ່ານ ແຕ່ວ່າມີຫຍ້າປີນີ້. ເອົາ ສະປ້າລຸງເນາະ ໄປປ່ຽນພໍ່ນ້ອງນິວເພິ່ນຕັດຫຍ້າກ່ອນສະບາດນີ້. ປ່ຽນກັນຈະໄດ້ນັ່ງເຊົາເມື່ອຍນຳແດ່ປ້າລຸງເອີຍເນາະ ຈັ່ງບໍ່ເມື່ອຍປານໃດ. ຕັດດົນນີ້ກໍເຈັບແອວປ້າລຸງເອີຍເນາະ ເພາະວ່າມັນໜັກຂ້າງໜຶ່ງເດ້ ເຮົາແບກຈັກ. ໄປສະປ້າລຸງເອີຍເນາະ ສຳລັບຄລິບນີ້ກໍລ່ຳລາປ້າລຸງເລີຍເດີ ສະບາດນີ້ເນາະ. ຕັດຫຍ້າກ່ອນປ້າລຸງເອີຍເນາະ ຕອນນີ້ກໍເປັນຊ່ວງແລງໆ ແລ້ວປ້າລຸງເອີຍເນາະ. ໄປພົບພໍ້ກັນຄລິບໜ້າປ້າລຸງເອີຍເນາະ ຄລິບນີ້ລາແລ້ວ ສະບາຍດີ. ໄປເດີພໍ່ບຸນ ສະບາຍດີພີ່ນ້ອງ. ເປັນໂຈນເລີຍທາງນີ້.